ເຮົາກໍເດີນທາງມາຮອດຄິວລົດ ຫຼື ບຂສ ຢູ່ສະຫວັນນະເຂດ ພີ່ນ້ອງເອີຍ. ໂອ້ຍ ເມື່ອຍເດ້ ລ່ອຍໄປເບິດ. ຍັງອີກຍາວໄກພີ່ນ້ອງເອີຍ ຈັກໂມງຊິຮອດ. ບໍ່ຄິດວ່າມັນຊິເກີດກັບຄອບຄົວເຈົ້າຂອງແມ ບໍ່ຄິດເລີຍ. ມາສອງຄົນເດ້ ເພາະວ່າທາງບ້ານກໍກຳລັງຫຍຸ້ງງານ ຈັດງານ ເຮັດບຸນນຳພໍ່ເຖົ້າແມ່ເຖົ້າ. ເມື່ອຍເນາະ ມາກັບນ້ອງມອດ ເອົານ້ອງມອດມາເປັນໝູ່ພີ່ນ້ອງເອີຍ. ມັນບໍ່ມີໝູ່ກໍຈັກຊິເຮັດແນວໃດ ໄປຢືນສົ່ງສະເຫຼັງ ໂອ້ໂຫ ສະພາບ ໄປຂ້າມໄປມຸກກໍຈັກຊິມີລົດໄປເລີຍຫຼືບໍ່ ຈັກຊິໄດ້ຖ້າລົດທົ່ວອີກບໍ່ຈັກ. ໂອ້ຍ ເມື່ອຍເດ້ພີ່ນ້ອງເອີຍ ນອນກໍບໍ່ຫຼັບ. ບໍ່ຄິດວ່າມັນຊິເກີດແບບນີ້. ເລາະຫາຫ້ອງນ້ຳກໍບໍ່ເຫັນຢູ່ໃສ. 9 ໂມງຈະໄດ້ຂ້າມກັບພີ່ນ້ອງເອີຍ ເວົ້າງ່າຍໆ 9 ໂມງພຸ້ນ. ຈັກຊິຮອດຕອນໃດ. ຕອນນີ້ຍັງບໍ່ທັນເອົາສົບອອກຈາກໂຮງພະຍາບານຊ້ຳພີ່ນ້ອງເອີຍ ເພາະວ່າຍັງລໍໄປເຊັນ. ຍັງລໍໄປເຊັນອອກ ກໍຍັງຊິເອົາອອກ. ກໍຈະໄດ້ຄວາມເລັວພີ່ນ້ອງ. ຜູ້ໃດຢູ່ແຖວມຸກດາຫານ ມີເບີລົດຕູ້ ຫຼືວ່າລົດຫຍັງທີ່ພາໄປໄວໄດ້ກໍຕິດຕໍ່ຫາແດ່ເດີ. ຕອນນີ້ຟ້າວໄປແຮງ ຟ້າວລົງພີ່ນ້ອງ. ຫະ? ບັດຫຍັງ? ຈັກຊິເປັນແນວໃດແລ້ວພີ່ນ້ອງເອີຍ. ແຕ່ງໂຕນຳບໍ່ທັນແມ ບໍ່ຄິດວ່າມັນຊິເກີດ. ມື້ມາສົ່ງເຮົາກໍມາສົ່ງຢູ່ ໂທຫາຄູ່ມື້ຄູ່ມື້. ມັນເປັນແບບນີ້ ໂອ້ຍ ຕັ້ງຫຼັກຕັ້ງໂຕນຳກໍບໍ່ທັນ. 9 ໂມງອອກ ຈັກຈະໄດ້ນັ່ງລົດຫຍັງໄປ ບໍ່ຮອດມຸກກໍໄດ້. ຢາກໄດ້ລົດ ເປັນລົດຕູ້ລົດຫຍັງກໍຍັງດີ ເໝົາໄປເລີຍນະ. ຫຼາຍຄົນກໍມາຖ້າຂຶ້ນລົດຄັນນີ້ແຫຼະພີ່ນ້ອງ. ຄັນໄປທ່ຽວໄປຫຍັງກໍໄຄຢູ່ດອກ ຄັນໄປແບບນີ້ ໂອ້ ມັນໄປຄົນດຽວບໍ່ຮູ້ຈັກເລີຍພີ່ນ້ອງ ບໍ່ຮູ້ຈັກທາງຊິໄປເລີຍ ສະເລີເສເລເລີຍ. ນັ່ງລໍລົດກໍບໍ່ໄດ້ຂ້າມຈັກເທື່ອພີ່ນ້ອງ 9 ໂມງ. ຄັນບໍ່ມີລົດກໍຈັກຊິໄປລົດຫຍັງແຫຼະ ຂ້າມໄປຮອດ ບຂສ ນະ ມີລົດຕູ້ເໝົາກໍຍັງໄຄ ມີລົດຕູ້ກໍພໍຊິໄດ້ເໝົາໄປເລີຍນະ ມັນຮອດໄດ້ໄວ. ເຂົ້າກໍບໍ່ຢາກເນາະ ອີ່ມໄປເບິດ. ລົດກຳລັງຊິອອກໄປໜ້ອຍ ຈອດ 9 ໂມງແລ້ວ. ໃຊ້ເວລາເດີນທາງເຫິງຢູ່ພີ່ນ້ອງເອີຍ ເພິ່ນຊິຮອດຢູ່ນະ. ຖ້າເຮົາຂ້າມແລ້ວເຮົາໄດ້ໄປເລີຍກໍໄຄຢູ່ ມັນຊິໄດ້ຮອດໄວ. ເຮົາຂ້າມໄປນະ ເຮົາຕ້ອງລໍລົດ ແລ້ວກໍ 2 ທຸ່ມພຸ້ນແຫຼະ ຊິໄດ້ຮອດກັນ. ຫາກໍມາ. ພີ່ນ້ອງເອີຍ ເບິ່ງໄປນຳກັນຫັ້ນແຫຼະ ບໍ່ໄດ້ຖ່າຍຄລິບໃຫ້ເບິ່ງເທື່ອດອກ ບໍ່ມີນັ້ນ ບໍ່ມີກຳລັງໃຈຈະຖ່າຍຄລິບ. ໃຜຂໍໃຫ້ຮອດບ່ອນໄວໆເທົ່ານັ້ນແຫຼະ ສິ່ງທີ່ຕ້ອງການຕອນນີ້ນະ. ເດີນທາງໄປແລ້ວ ອອກແລ້ວກໍໄປໄທ ກໍໃຊ້ຊິມໄທ ສະໝັກເນັດໄທ. ກໍຄົນຫຼາຍຢູ່ພີ່ນ້ອງເອີຍ ລໍຊິຂຶ້ນລົດກໍໄດ້. ດຽວພໍ້ກັນໃໝ່ເນາະ ຄັນເຮົາຈະໄດ້ຖ່າຍຄລິບກໍລໍຮັບຊົມພີ່ນ້ອງ. ກຳລັງຊິຂຶ້ນລົດ ຊິໄດ້ອອກ.